ມາຮອດບ້ານທາງໄປສົ້ມປ່ອຍນີ້ ມື້ນີ້ກະວ່າຊິໄປທ່ຽວໃຫຍ່ໄປ ອອກຈາກສະຫວັນ ເລາະທາງແຄມຂອງ ໄປຮອດທາງແຍກນາຫີນ ຈັງຫວັດທ່າໂທນ ທ່າໂທນ ອອກມາຫຼັກທາງເລກ 13 ໄປຫຼັກ 35 ຫຼັກ 35 ສະຂຶດ ໄປສຸຍ ສະຂຶດ ໄປລົງເປັນເຊໂນສະຫວັນ ປະມານ 160 ຫາ 170 ຫຼັກ. ອາກາດບໍ່ແນ່ນອນ ຄຶ້ມ. ທາງສົ້ມປ່ອຍ ທາງສົ້ມປ່ອຍນີ້ເຂົາເຮັດໃໝ່ເບິດ ຕັ້ງແຕ່ສະຫວັນມາຮອດນີ້ 20 ກວ່າຫຼັກ 10 ກວ່າຫຼັກ 20 ຫຼັກບໍ່ຈັກ. ດີ ທາງກໍປູຢາງແລ້ວໃໝ່ ຂົວກໍຜ່ານແລ້ວ ທາງກໍຜ່ານອີກຂົວໜຶ່ງ. ດຽວນີ້ມາຮອດຂົວຫ້ວຍທ່າໂພ ຂຸມຫຼາຍໂພດ. ກັບຊິລອງຈານໃໝ່ ມື້ນີ້ຈານໃສ່ຈານໃຫຍ່ ສີຟ້າ ຈານໃຫຍ່. ເບິ່ງວ່າຊິຜ່ານບໍ່ ມັນຊິຜ່ານບໍ່ ຄ້ອຍທ່າໂທນ. 6 ໂມງ ເສັ້ນທາງ ໂອ້ ບໍ່ເປັນຕາເອົາເລີຍ ດີແຕ່ 20 ຫຼັກ ກາຍຫັ້ນ ມາຮອດບ້ານດ່ານ ແຕ່ເຮືອນມານີ້ 42 43 ຫຼັກ. ທາງໃຊ້ເວລາ 2 ຊົ່ວໂມງເຄິ່ງ ມານີ້ ທາງຍາກປານໃດ. ລວມໆ ຂ້ອຍຊື່ໄປນີ້ແມ່ນເຮືອນຫີນ ທ່ານລົງແຄມຂອງ ເອົາເມືອທາງນີ້ ທ່າໂທນ. ທາງຍາກຂະໜາດ ຂຸມຫຼາຍ ລົມຕ້ານ. ອີກ 20 ຫຼັກເຖິງ ອີກ 20 ຫຼັກເຖິງທາງເສັ້ນເລກ 13 22 ຫຼັກ ອີກ 10 ຫຼັກເຖິງທ່າໂທນ. ທາງອັນນີ້ກະໄຄແນ່ບັດນີ້. ດຽວນີ້ 7 ໂມງ 15 ກາຍບ້ານມ່ວງໄຂ່ ໄປບ້ານມ່ວງໄຂ່. ເມືອງພູມເຈດີກະກາຍແລ້ວ ແຍກພູມເຈດີ ອັນນີ້ມ່ວງໄຂ່ ຕໍ່ໄປນີ້ແມ່ນທ່າໂທນ. ໄປໄດ້ ທ່າໂທນ ສາມຮອດ 8 ໂມງ ທາງເສັ້ນເລກ 13 ທ່າໂທນ ທຳມະຊາດງາມ. ມາຮອດທ່າໂທນ ທ່າໂທນບໍ່ໄດ້ແລ່ນເຂົ້າໄປຊ້ຳ. ຕັດໄປເລີຍ ແຕ່ເຮືອນມານີ້ 54 ຫຼັກ 52 ຫຼັກ ໄປຊອກວ່າ 52 ຫຼັກ ແຕ່ເຮືອນມາ. ອັນນີ້ອອກຈາກທ່າໂທນ 8 ໂມງ 10 ອອກມາ ອິດຄ້ອຍ ທາງອອກທ່າໂທນ ຜ່ານຢູ່ ຈານໃຫຍ່ ຈານແຂງໃຫຍ່ ຜ່ານຢູ່. ອັນນີ້ທາງປະຕູໂຂງ ທາງເຂົ້າທ່າໂທນ. ໂອ້ ດຽວວ່າຊິຂຶ້ນບໍ່ໄດ້ ຈານໃຫຍ່ ຂຶ້ນໄດ້ 8 ໂມງ 15 ມາຮອດພູຈະກໍ ພູຈະກໍ ຫຼັກ 46. ອາກາດລົມໜາວ ຝົນຊິຕົກ ພູຈະກໍ ລົງລົດເຕັກ ພູຈະກໍ. ດຽວນີ້ 8 ໂມງຍັງ 10 ມາຮອດຫຼັກ 35 ຫຼັກ 35 ແຕ່ເຊົ້າມານີ້ໄດ້ 77 ຫຼັກແຫຼະ. ບາດນີ້ເຮົາມາຮອດຫຼັກ 35 ນີ້ ຄັນຊື່ໄປເລີຍຫັ້ນ ແມ່ນເມືອສະຫວັນກັບໄປເຊໂນ. ບໍ່ ເຮົາຊິໄປທາງແກ້ງກອກ ເມືອທາງແກ້ງກອກ ນີ້ທາງແກ້ງກອກ. ທາງແກ້ງກອກ ແຕ່ນີ້ເຂົ້າໄປແກ້ງກອກອີກ ແຕ່ນີ້ເຂົ້າໄປແກ້ງກອກອີກປະມານ 17 ຫຼັກ ແຕ່ວ່າເຮົາໄປຮອດສີ່ແຍກບ້ານນາພູ ກໍລ້ຽວຊ້າຍເຂົ້າສູ່ ເຂົາເຮັດນາເພິ່ນລະທາງ ກຳລັງໄຖນາກັບຄຳນ້ອຍເດ້ນີ້. ກບ້ານນາຄູ ຕົວນີ້ຊື້ໄປເລີຍບ້ານແກ້ງກອກ ເຮົາຊິໄປຊື້ ທາງຫຼັກ 35 ທາງຫຼັກ 35 ເຂົ້າມານີ້ 11 ຫຼັກ ດຽວນີ້ໄດ້ 88 ຫຼັກ ແຕ່ເຊົ້າມານີ້ 88 ຫຼັກ ນີ້ໄປ ບ້ານນີ້ໄປບ້ານຄຳເຖົ້າສີທອງ ໄປບ້ານຄຳເຖົ້າສີທອງ ຊິລ້ຽວໄປສຸຍ ຍັງອີກ 6 ຫຼັກ 7 ຫຼັກ ເຖິງສຸຍ 10 ໂມງຍັງ 15 ມາຮອດສຸຍ ພໍດີໄດ້ 99 ຫຼັກ ແຕ່ເຊົ້າມານີ້ 99 ຫຼັກ ກາຍເຄິ່ງທາງ ໄປ ທີ່ໄດ້ 104 ຫຼັກ 104 ຫຼັກ 10 ໂມງເຊົ້າ ວັດກະທິນນີ້ແຫຼະ ຕໍ່ໄປນີ້ມັນວັດກະທິນ 10 ໂມງ 35 ມາຮອດບ້ານບໍ່ເຫັດແກ້ວ ພໍດີໄດ້ 116 ຫຼັກ ແຕ່ເຊົ້າມານີ້ ບ້ານບໍ່ເຫັດແກ້ວ ມາຂົນອອກບອກຢູ່. 11 ໂມງ ພໍດີມາອອກມາຮອດທາງໃຫຍ່ ທາງເມືອງດົງເຫັນ ຍັງອີກ 60 ຫຼັກ 60 ຫຼັກຈະຮອດສະຫວັນ ມາໄດ້ 125 ຫຼັກ ທາງຍາກຫຼາຍ ຄ້ອຍຫຼາຍໂພດ ແດດເລີ່ມອອກ ຮ້ອນ ຮ້ອນ ມັນຊິມັງ ຍັງເຫຼືອອີກ 59 ຫຼັກ ຊິມັງ 2 ໂມງ ມາຮອດບ້ານເຫຼົ່າສຸລິຍະ ນີ້ 45 ຫຼັກ ອີກ 15 ຫຼັກເຖິງເຊໂນ 45 ຫຼັກເຖິງສະຫວັນ. ດຽວນີ້ໂມງຍັງ 15 ມາຮອດເຊໂນ ຍັງອີກ 30 ຫຼັກ ຍັງໄດ້ກໍ 152 53 ຫຼັກ ເຊໂນ ກັບມາຮອດບ້ານໜອງໂກມ ດຽວນີ້ຢູ່ໜອງໂກມ ຍັງອີກ 20 ຫຼັກ ຮອດເຮືອນ ດຽວນີ້ແຕ່ເຊົ້າມານີ້ 166 ຫຼັກ ໜອງໂກມບ້ານປ່າ 20 ຫຼັກ ຮອດເຮືອນ 19 ອີກ 19 ຫຼັກ ລົບມາຮອດຫຼັກ 8 ຫຼັກ 9 ຕະຫຼາດໂລກ ໄດ້ 176 ຫຼັກແຫຼະ ຍັງອີກຄື 18 ຫຼັກຮອດເຮືອນ. ຫຼັກ 8 ຫຼັກ 9 ປວດຂາເບິດ ໃຊ້ຮຽນຖືກຈານໃຫຍ່ ປວດຂາ ປວດຫົວເຂົ່າ ປວດຫົວເຂົ່າ ຈານໃຫຍ່. ມາຮອດເຮືອນພໍດີ ເອົາລົດເຂົ້າມານີ້ ໄດ້ຈັກຫຼັກ 180 172 ຫຼັກ 170 182 ຫຼັກ 182 ຫຼັກ ກໍໃສ່ມາ ໃສ່ຈານໃຫຍ່ນີ້ ໂອ້ ຮຽນຖືກຈານໃຫຍ່ ປວດຂາເບິດ ປວດຂາ ຈານໃຫຍ່ 52 ຕົວນີ້ຄືກັນ 56 ໃສ່ 56 ຍັງບໍ່ໄດ້ໄປລອງເບິ່ງ ມັນໄປໄດ້ບໍ່ ມັນບໍ່ໜັກໂພດ. ເອົາ ພັກຜ່ອນບາດນີ້ ເມື່ອຍ.